ຂອບໃຈ FC ສີດາ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ຕອນນີ້ນ້ອງດາກໍຢູ່ບ້ານນ້ຳຝົນ ຢູ່ບ້ານຈັດສັນ. ມື້ນີ້ກະມີຂ່າວຮ້າຍຂ່າວບໍ່ດີພີ່ນ້ອງເອີຍ ແມ່ເພິ່ນກະບໍ່ຢູ່ແລ້ວ ເພິ່ນກະຈາກໂລກນີ້ໄປແລ້ວ. ເພິ່ນເສຍນະມື້ຊືນນີ້ແຫຼະ ມື້ນີ້ເປັນມື້ສົ່ງສະການເພິ່ນ. ມື້ວານນີ້ນ້ອງດາກະບໍ່ໄດ້ຖ່າຍຄລິບ. ນ້ອງດາມາສະຫວັນແຕ່ລະເທື່ອ ນ້ອງດາກະມາຫາເພິ່ນນີ້ແຫຼະ ມາຫາເວລາຍາມບຸນທາດ ຫຼືອີ່ຫຍັງ ເພິ່ນກະຊິພານ້ອງດາໄປ. ມາຕໍ່ໄປກະຊິບໍ່ເຫັນເພິ່ນແລ້ວ. ເພິ່ນກະເປັນສ່ຳແມ່ຜູ້ທີສອງທີ່ຮັກນ້ອງດາ ແລະກະດີກັບນ້ອງດາ ເພາະວ່າເພິ່ນມີລູກສາວນ້ຳຝົນຄົນດຽວແຫຼະ. ພໍດີເຫັນນ້ອງດາເພິ່ນກະຮັກນ້ອງດາ ກະສ່ຳວ່າເປັນລູກຄືກັນ ຮັກແພງກັນ. ບັດນີ້ເພິ່ນກະບໍ່ຢູ່ແລ້ວ. ແຈ້ງຂ່າວມໍລະນະກຳ ພວກຂ້າພະເຈົ້າ ຄອບຄົວທ່ານບຸນຍິ່ງ ເທບລືສາ. ຊ້ອມຜັກ ຈັ່ງລ້າງ. ເຈຕັດສະວາ ທຳເມ ຄຸກກະມັງ ປະກະຕັງ ມະຍະຍັງ ທຳໂມ ປະຕິຄັນຫະນາຕຸ ອັດຕາຍັນຕັງ ກາລັນຕະເລ. ຂອງສະຫາຍ ນາງຈັນທະໄລ ພົມມະສຸລິນ ທີ່ໄດ້ເຄື່ອນໄຫວ ວຽກງານຮັບໃຊ້ຊາດມາເປັນເວລາຫຼາຍປີ ຈົນໄດ້ຮັບບຳນານ. ແຕ່ມາປັດຈຸບັນນີ້ ສະຫາຍໄດ້ຈາກພວກເຮົາໄປແລ້ວ ຢ່າງບໍ່ມີວັນຫວນກັບ. ໃນນາມສະຫະພາບຄະນະອຳນວຍການໂຮງຮຽນປະຖົມຊັ້ນສະໜາມໄທມັດທະຍົມ ຄັນຊິໃຫ້ກໍໃຫ້ຜູ້ໃຫ້ອ່ານເດີ. ພວກເຮົາທັງໝົດໄດ້ມາສະແດງຄວາມຮູ້ບຸນຄຸນ ແລະ ກົ້ມຫົວໄຫວ້ອາໄລເຖິງດວງວິນຍານຂອງສະຫາຍ ທີ່ໄດ້ລ່ວງລັບໄປແລ້ວ. ຂໍໃຫ້ໄປສູ່ສຸຂະພາບສຸຄະຕິ. ຄວນກົ້ມຫົວໄຫວ້ອາໄລປະຕິບັດ 3 ວິນາທີ. ເຮົາກໍມີແຕ່ວ່າເຮົາບໍ່ໃຫ້ພັກບໍ່ ສະນັ້ນຕໍ່ໄປນີ້ຂໍມອບພວງມາລາເນາະ. ເອົາມືຈັບເອົາແດ່ ກະຖ່າຍຮູບລະວ່າຕອນມອບ ຕອນເພິ່ນມອບພວງມາລາໃຫ້. ອັນນີ້ຕາງໜ້າສຶກສາບໍ່ ຫຼືວ່າຕາງໜ້າໂຮງຮຽນ? ຕາງໜ້າໂຮງຮຽນ ຕາງໜ້າໂຮງຮຽນເນາະ ຕາງໜ້າໂຮງຮຽນເພິ່ນມາມອບໃຫ້ ໂຮງຮຽນສະໜາມໄຊ. ນັ່ງລົງແລ້ວຈັ່ງເຫັນ. ໜຶ່ງ ສອງ ສາມ. ໂອເຄ ແລ້ວບໍ່? ໂດຍ ແລ້ວ. ຈະມານະພັດ ໄປເລື້ອຍໆ ແລ້ວກໍມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ຂອບໃຈ ຢ່າເຈັບຢ່າຈົນເດີ ບັດນີ້ມີແຕ່ລ່ຳແຕ່ລວຍເດີ. ມາແຕ່ນ້ອງຂອນແກ່ນ. ນ້ອງໄທບໍ່ໄລ່ນີ້ ນ້ອງບໍ່ມີ ນ້ອງໄທບໍ່ມີ. ຂ້ອຍກໍບໍ່ຈື່ ເດີພີ່ນ້ອງ ທັງອັນພໍ່ນ້ຳຝົນ ເພິ່ນມາກິນມາທານນຳເຈົ້າເດີ. ຫາກບໍ່ຈື່ ຜູກແຂນ ເພາະວ່າເຮົາຊິບວດໃຫ້ແມ່ເພິ່ນ. ບວດນຳແມ່ນີ້ແຫຼະ ເຊິ່ງວ່າເຈົ້າກໍຕ້ອງບວດນຳແມ່ ໝູ່ຄູ່ຕອນຮຽນນຳກັນເພິ່ນກໍມາ ເພິ່ນບ້ານແຖວນີ້ ມີແຕ່ນ້ອງດາບ້ານໄກທີ່ມາຫາ. ບັດນີ້ກໍໃສ່ລະ ຍອມຮັບ ເອົາມານີ້ນະ ຂອງກາງ. ດອກໄມ້. ໂອ້ຍ ຊິເອົາຈັກຕຸກ. ກັບໝູ່ຄູ່ ໄປຮຽນນຳກັນ. ພາກັນໄດ້ຜົວເບິດແລ້ວເບາະນີ້? ຍັງໂສດຫຼືມີແຟນແລ້ວ? ຍັງໂສດ. ນີ້ເດ້ ໂສດຫຼືມີແຟນ? ມີລູກແລ້ວຈ້າ. ໂສດ 100% ໂສດຜົວບໍ່ຢູ່ ຜົວຍັງບໍ່ມາ. ນີ້ດອກແຮ່ງມີຫຼາຍ ແຕ່ວ່າໄປເຊື່ອງໄວ້ຢູ່ຫວຽດ. ຈືດມັນ ຈືດມັນ ເປັນກະສອບ. ດອກໄມ້ເພິ່ນໄປຮຽນຢູ່ຫວຽດນາມ ຫາກະມາ. ບາງຄົນກະສ້າງຄອບຄົວ ບາງຄົນກະຮຽນຕໍ່. ກິນເຂົ້າ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສາວະກະສັງໂຄ ສັງຄັງນະມາມິ. ສາທຸກະສະມະຍັງພັນເຕ ວິສຸວິສຸລັກຂະນາທາຍະ ຕິ ສັບເພສັດຕາ ຕາ ເວລາໂຫນຕຸ ສັບເພສັດຕາ ພະຍາປັດຈາໂຫນຕຸ ສັບເພສັດຕາ ອະນີກາໂຫນຕຸ ສັບເພສັດຕາ. ພະເຖລານຸເຖລະ ຂໍຮຽນ ແລະ ນັບຖືບັນດາແຂກທຸກທ່ານທີ່ເຂົ້າຮ່ວມ ນະ ສະຖານທີ່ແຫ່ງນີ້. ບັນຍາກາດ ໂສກເສົ້າອາໄລອາວອນຂອງຄອບຄົວ ລູກຫຼານ ຍາດພີ່ນ້ອງ ເພື່ອນມິດສະຫາຍ ແລະ ການຈັດຕັ້ງທີ່ໄດ້ສູນເສຍອະດີດພະນັກງານອາວຸໂສບຳນານ ຜູ້ທີ່ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ຢ່າງບໍ່ມີວັນຈະຫວນກັບຄືນມາ. ໃນໄລຍະການເຄື່ອນໄຫວປະຕິບັດໜ້າທີ່ວຽກງານໄລຍະຜ່ານມາ, ທ່ານໄດ້ຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ ແລະ ຫ້າວຫັນ, ເດັດດ່ຽວ, ກ້າຫານ, ດ້ວຍຄວາມໄວ້ເນື້ອເຊື່ອໃຈຈາກການຈັດຕັ້ງພັກລັດຕະຫຼອດມາ. ທ່ານໄດ້ເສຍຊີວິດດ້ວຍພະຍາດຂອງຜູ້ກ່ຽວເອງ ໃນເວລາ 16 ໂມງ 30 ນາທີ. ສຳມາສຳພຸດທັດສະ ອິມິນາ ສັກກາເລນະ ຕັງ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ໂລກັສມິງ ວາຍະປະລິມານະ ອຸດຖະຫະຕຸ ຕະຕິລິນັນຕະ ສະຍະວະຕະ ໂຕ ອິຕາສະຈິ ປິຕານາ ປຸສະຕະກະຕາ ອຸລາລາ ກຸນະມະນຸປະຕິຍັງ ຕຸມເມ ປະສຸຕັງ ອະນັບປະກັນຕິ ທຸກຂະປັດຕາ ຈະນິທຸກຂາ ພະຍາປັດຕາ ຈະນິພະຍາ ຕາ ຈະນິໂສກາ ໂຫນຕຸ ສັບເພ ຕິປານິໂນ ເນາະ ຢືນລຽນແຖວໄປທາງອອກ ພະນົມມືຄ້າງໄວ້ ຂອບອົກຂອບໃຈນຳບັນດາແຂກເນາະ. ສັນທາເດີແມ່ເອີຍ. ເອົາ ເຈົ້າພາບພາກັນກັບລາວຕາມຄືນ ກໍຢ່າລືມລ້າງນ້ຳອົບນ້ຳຫອມກັນເດີ ເດີ ເພື່ອຄວາມມີສິລິມົງຄົນ ຢູ່ດີມີແຮງເນາະ. ກະຖືວ່າເປັນການລ້າງສາບລ້າງຄາວ ລ້າງພະຍາດໂລຄາເນາະ ສະສາງລ້າງຊ່ວຍ ສະເຫືອດຈັງໄລ ສິ່ງທີ່ບໍ່ດີ ແນວທີ່ບໍ່ຈົບບໍ່ງາມ ທີ່ບໍ່ໝົດໄປເນາະ. ບັດນີ້ກໍຂໍໃຫ້ບັນດາແຂກທຸກທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນ ນະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການເນາະ. ໃຊ່ວ່າເຂົາຈະວ່າເຈົ້າເມືອບ້ານ ເນາະ. ຈັ່ງຊັ້ນແລ້ວກໍຈຶ່ງຂໍຖືໂອກາດແຜ່ຜາຍາຍກວ້າງຂ່າວພີ່ຂ່າວນ້ອງ ໃຫ້ໄປທຳບຸນຮ່ວມຊາດ ຕັກບາດຮ່ວມຂັນນຳກັນ. ຂໍປະຊາສຳພັນເຖິງບັນດາແຂກທີ່ມາຈາກບ້ານເໜືອ ບ້ານໃຕ້ ບ້ານໃກ້ ບ້ານໄກ ທັງຜູ້ທີ່ໄດ້ຊອງແລ້ວກໍດີເນາະ ທັງທ່ານທີ່ຍັງບໍ່ທັນໄດ້ຊອງກໍດີ ຂໍຂ່າວຕື່ມ. ຖ້າຫາກວ່າເຈົ້າພາບເພິ່ນຫຼົງເພິ່ນລືມ ເພິ່ນຍາຍຊອງບໍ່ທົ່ວບໍ່ເຖິງ ກໍແມ່ນໃຫ້ຈື່ເອົາໂຄສົກປະກາດເດີ ເດີ ວັນພຸດເດີ ເປັນມື້ຕັ້ງເດີ ວັນພຸດຊິມານີ້ເນາະ. ວັນພຸດວັນທີ 1 ວັນພະຫັດວັນທີ 2 ຕອນເຊົ້າຕັກບາດຖວາຍສັງຄະທານແດ່ພະສົງສາມະເນນເຈັດອົງ ກໍຖືວ່າຄົບພິທີເນາະ ເນາະ. ເອົາໄປເອົາມາແລ້ວພາກັນໜີໝົດ. ເອົາ ສຳລັບເນນບວດໃໝ່ບໍ່ພາໄປໄກເດີ ຢູ່ລໍຖ້າຖ່າຍຮູບກ່ອນ. ເນນບວດໃໝ່ ພໍ່ຂາວແມ່ຂາວ ພໍ່ອອກ. ໜຶ່ງ ສອງ ສາມ ເບິ່ງກ້ອງເດີ ໜຶ່ງ ສອງ ສາມ. ເຂົ້າແມ່ເອື້ອຍຊາຍ ເອົາຮູບໄອ້ແຫຼະ ເອື້ອຍຊາຍ ເອື້ອຍຕິມ ເຈົ້າໄປແມ່ ເຂົ້າຖ່າຍນຳ ອັນນັ້ນ ເອົາເທົ່າໃດເຂົ້າໄປ ຈັດຖ່າຍພ້ອມເລີຍ. ຕັດກົດບໍ່ໄດ້. ໜຶ່ງ ສອງ ສາມ. ໃຫ້ແດ່ ໃຫ້ແດ່. ແປັບໜຶ່ງເດີ ແປັບໜຶ່ງເດີ ໜຶ່ງ ໂອ້ ບໍ່ ບໍ່ ໂອເຄ ໂດຍ ແລ້ວ. ເອົາເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແປັບໜຶ່ງເດີ. ແລ້ວກໍເອົາມາເຮັດອີກເນາະ. ໃຫ້ເພິ່ນອອກກ່ອນ. ຕູ້ຢາກເມືອແລ້ວບໍ່? ເພິ່ນໃສ່ແຂ້ວໃຫ້ລາວຢູ່ ເອົາແຂ້ວໃສ່ໃຫ້ລາວ. ຕ້ອງເວົ້າອັນນັ້ນອີກ. ບໍ່ເວົ້າກໍໄດ້ ຈ້ຳໄປໂລດ ແລ້ວກໍກັດຕົວນີ້ ແຕ່ຢາກກັບໄປເບິ່ງ ເຈົ້າຜູກໃຫ້ຂ້ອຍນະ ຂ້ອຍກໍຢາກໄດ້ຜ້າຜູກແຂນຄືກັນ ແລ້ວໄປເດັກນ້ອຍນີ້ ແລ້ວໝາກເຜັດ ເດັກນ້ອຍຢາກໄດ້ຜ້າຜູກແຂນ ຜູ້ເຖົ້າຢາກໄດ້ຜ້າຜູກແຂນ. ໝາກເຜັດ ກັດມີດໄປເລີຍຈ້ະ ກັດໂລດ ກັດຂ້າງນັ້ນຂ້າງນີ້. ໝາກເຜັດເດ້. ເອົາ ບໍ່ຊັ້ນຄວັນຈະຊິບໍ່ເຂົ້າຕົວໃດ. ຕອນນີ້ເຮົາມາເຮືອນແລ້ວ. ຕອນນີ້ນ້ອງດາກະມາເຮືອນນ້ຳຝົນແລ້ວ ໄດ້ສົ່ງສະການແມ່ແລ້ວ ແລະກະມີຜູ້ໃຫຍ່ໃຈບຸນຈາກຕ່າງປະເທດ ເພິ່ນໂອນເງິນມາກິນທານນຳແມ່ ແລະກະໃຫ້ນ້ອງດານຳ. ນ້ອງດາກະຕ້ອງຂອບມົກຂອບໃຈເອື້ອຍຫຼາຍໆເດີ. ຂໍໃຫ້ເອື້ອຍສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ບຸນຫຼາຍໆ. ເພິ່ນເຫັນຄລິບທີ່ນ້ອງດາໄປກັບແມ່ໄປວຽງຈັນຕອນນັ້ນ ວ່າຊິພາກັນໄປໃສ່ຄີໂມ ແລະເງິນບໍ່ພໍພາກັນມາ ແລະເພິ່ນກໍແຊັດຫາມື້ນີ້ ເຊົ້າມື້ນີ້ ເພິ່ນແຊັດຫາວ່າຊິຊ່ວຍຄ່າໃສ່ຄີໂມ ແລະນ້ອງດາກໍວ່າແມ່ໄດ້ເສຍແລ້ວ ເພິ່ນຄິດວ່າບໍ່ທັນໄດ້ເສຍ ເພິ່ນກະຫາກະເຫັນຄລິບນ້ອງດາ ເພາະວ່າຄລິບນ້ອງດາກະບໍ່ໄດ້ຂຶ້ນຟີດ ຊ່ວງນີ້ເຮັດຄລິບມັນຍອດວິວຕົກ ແລະກະບໍ່ຄ່ອຍມີໃຜເຫັນ ຫຼາຍຄົນກະວ່ານ້ອງດາເຊົາເຮັດຄລິບແລ້ວ ເພາະວ່ານ້ອງດາເຮັດຄລິບກະຍອດວິວມັນບໍ່ຂຶ້ນເລີຍ ບໍ່ຄ່ອຍມີໃຜເຫັນ ມັນບໍ່ຂຶ້ນຟີດ ແລະກະຫຼາຍຄົນບໍ່ເຫັນ. ແຕ່ເດືອນນີ້ນະ ນ້ອງດາຫາກະໄດ້ລົງສອງສາມມື້ນີ້ ນ້ອງດາກະບໍ່ໄດ້ລົງ ແຕ່ເດືອນກ່ອນໆ ນ້ອງດາກະໄດ້ລົງຢູ່ ແຕ່ວ່າຍອດວິວບໍ່ຂຶ້ນ ແລະກະຫຼາຍຄົນກະຄິດວ່ານ້ອງດາບໍ່ໄດ້ເຮັດຄລິບແລ້ວ. ນ້ອງດາກະຊິຖ່າຍຄລິບຄືເກົ່າແຫຼະ ນ້ອງດາກະແລ້ວງານນີ້ກະວ່າຊິພາກັນໄປໄທ ຊິໄປເຮັດງານຢູ່ໄທ ໄປແທ້ແລ້ວເທື່ອນີ້ ຖ້າບໍ່ໄດ້ງານ ຫາງານກ່ອນສອງສາມມື້ນີ້ ປິດງານແມ່ນີ້ ຖ້າວ່າບໍ່ໄດ້ງານກະຊິເດີນທາງໄປຫາງານຢູ່ໄທເລີຍ. ກະແນະນຳແດ່ເດີພີ່ນ້ອງ ນ້ອງດາກະບໍ່ເຄີຍໄປເຮັດງານຢູ່ໄທ ແລະກະຊິລອງໄປວ່າຢູ່ໄທມັນຄືຢູ່ລາວຄືກັນບໍ່ ແບບນ້ອງດາຊິຂີ່ລົດໄປຢູ່ກຸງເທບເລີຍ ແລ້ວກະໄປຫາງານຢູ່ພຸ້ນແບບນີ້ເອົາ. ຖ້າໄດ້ງານກະໄປຫາບ່ອນເຮັດງານເລີຍ ຖ້າບໍ່ໄດ້ກະຊິເຮັດແບບນັ້ນ ຊິເດີນທາງໄປກຸງເທບ ແລ້ວກະຫາງານຢູ່ພຸ້ນເລີຍ. ແລະນ້ອງດາກະໃຫ້ເອື້ອຍໝວຍເພິ່ນຖອນເງິນແລ້ວ ຖອນເງິນ 4 ລ້ານ ເພາະວ່າເພິ່ນກິນທານນຳແມ່ 4 ລ້ານ ແລະກະນ້ອງດາກະຊິໄປມອບໃຫ້ນ້ຳຝົນ. ນີ້ທຸກຄົນ ເງິນ 4 ລ້ານກີບ. ເງິນຜູ້ໃຫຍ່ໃຈບຸນຈາກຕ່າງປະເທດ ເພິ່ນກິນທານນຳແມ່ 4 ລ້ານ. ຂອບໃຈ FC ສີດາເດີ ຂອບໃຈ ຝາກກິນທານຫຼາຍໆຄົນ. ຂອບໃຈຫຼາຍໆ ເດີ ໃຫ້ເຖິງເດີ ດວງວິນຍານຂອງແມ່ເອີຍ ຂອງແມ່ຈັນທະໄລ. ແລ້ວກໍຝາກຂອບອົກຂອບໃຈຜູ້ໃຫຍ່ໃຈດີເດີ ຂໍໃຫ້ບຸນຄ້ຳບຸນຊູ ໃຫ້ລ່ຳລວຍເດີ ສຸຂະພາບເຂັ້ມແຂງເດີ ສຸກກາຍສຸກໃຈ. ລາວມາຈັບມາຮັບເອົາ. ແມ່ເປັນຈັ່ງໃດ ຈັບເອົາສູ່ສະຫວັນຊັ້ນຟ້າພຸ້ນລະ. ຂອບໃຈຫຼາຍ ໆ ສີດາມັນຄື ແລ້ວກໍມອບເງິນໃຫ້ນ້ຳປ້າ ແລະກະນ້ຳຝົນແລ້ວ ເພາະເພິ່ນ ຈັກເພິ່ນໄປໃສ ມື້ກີ້ນີ້ບໍ່ເຫັນແຫຼະ ມີແຕ່ນ້ຳຝົນກັບປ້າຮັບ ແລະແມ່ເຖົ້າເພິ່ນກະຢູ່ຫັ້ນຢູ່. ເງິນຈຳນວນ 4 ລ້ານກີບທີ່ຜູ້ໃຫຍ່ເພິ່ນໂອນຊ່ວຍກິນທານນຳແມ່ ແລະນ້ອງດາກະໄດ້ມອບແລ້ວ ແລະເພິ່ນກະຊ່ວຍນ້ອງດາແດ່ ໃຫ້ນ້ອງດາແດ່. ສຳລັບຄລິບນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງດາແດ່ເດີພໍ່ແມ່ພີ່ນ້ອງ. ນ້ອງດາກະຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ຍັງຕິດຕາມ ແລະຄອຍໃຫ້ກຳລັງໃຈນ້ອງດາມາຕະຫຼອດ ເຖິງນ້ອງດາຊິບໍ່ຄ່ອຍລົງຄລິບ ກະຍັງຕິດຕາມ ບໍ່ເລີກຕິດຕາມ ແລະຄອມເມັນໃຫ້ກຳລັງໃຈນ້ອງດາ. ນ້ອງດາກະແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລ່ຳລວຍເບິດທຸກຄົນເດີພີ່ນ້ອງ. ສຳລັບຄລິບນີ້ ສະບາຍດີ ບາຍບາຍ.